ເຮີ້ຍ ມັນເມື່ອຍກັນທັງນັ້ນແລ້ວເນາະທຸກຄົນ. ຈື່ໄວ້ເດີ ວ່າການຫາເງິນນະ ມັນເມື່ອຍກັນທັງນັ້ນ. ອົດທົນ ສູ້ຊົນກັບມັນ. ມັນບໍ່ມີຫຍັງທີ່ເຮົາບໍ່ຜ່ານມັນໄປໄດ້ເນາະ. ເພາະວ່າຕ່າງຄົນຕ່າງມີໜ້າທີ່ເປັນຂອງຕົວເອງ. ຫຼາຍຄົນທີ່ກຳລັງສູ້ຊີວິດໃນຕອນນີ້ເນາະ ອອກຈາກບ້ານຈາກເມືອງຂອງຕົວເອງເຂົ້າມາໃນຕົວເມືອງ, ເຊື່ອວ່າຫຼາຍຄົນກໍເຈີບັນຫາຄືກັນເນາະ, ເມື່ອຍທໍ້ກັບການຫາເງິນເນາະ. ເພາະວ່າທຸກສິ່ງທຸກຢ່າງທີ່ເຮົາເຈີນັ້ນແຫຼະ ມັນເປັນບົດຮຽນທີ່ລ້ຳຄ່າ ແລະ ເຮັດໃຫ້ເຮົາເຂັ້ມແຂງ, ເຮັດໃຫ້ເຮົາຮູ້ຈັກຄຳວ່າອົດທົນ, ຮູ້ຈັກຄຳວ່າເງິນມັນສຳຄັນສ່ຳໃດເນາະ. ສະນັ້ນແລ້ວ ຢາກໃຫ້ທຸກຄົນເນາະ ທີ່ກຳລັງສູ້ຊີວິດໃນຕອນນີ້ ຈົ່ງອົດທົນ, ມຸ່ງໝັ້ນ, ຕັ້ງໃຈຫາເງິນເນາະ, ບໍ່ຕ້ອງແຄໃຜ, ບໍ່ຕ້ອງໄປຢ້ານໃຜອີກເນາະ. ຕ່າງຄົນຕ່າງມີໜ້າທີ່ຫາເງິນ, ຄົນລວຍກໍຫາເງິນ, ຄົນຈົນກໍຫາເງິນ, ຄົນທຳມະດາກໍຫາເງິນ ຄືເຮົານີ້. ທຳມະດາກໍຫາເງິນ, ບໍ່ຕ້ອງໄປແຄໃຜ, ບໍ່ຕ້ອງໄປສົນໃຈໃຜ, ເພາະເງິນນີ້ແຫຼະ ຕ່າງຄົນຕ່າງຫາເນາະ. ແຕ່ລະຊົນຊັ້ນ ຄົນມີ, ຄົນທຸກ, ຄົນຍາກ ເຂົາຫານຳກັນເບິດ. ບໍ່ມີໃຜຊິບໍ່ຫາເງິນ, ບໍ່ມີໃຜຊິບໍ່ເມື່ອຍໃນການຫາເງິນເນາະ. ຂະໜາດຄົນລວຍໆ, ຄົນມີເງິນມີຄຳ ເຂົາກໍຍັງຫາເງິນ. ແລ້ວເຮົາເດ? ຕົວເຮົາຕົວນ້ອຍໆ, ເຮົາຍັງບໍ່ມີຫຍັງເປັນຊິ້ນເປັນອັນ, ເຮົາບໍ່ຕ້ອງທໍ້, ບໍ່ຕ້ອງເມື່ອຍກັບມັນ, ເຮັດໄປໂລດ, ຫາເງິນ. ເງິນນີ້ແຫຼະສຳຄັນເດີ. ຢາກໃຫ້ທຸກຄົນຈົ່ງຕັ້ງໃຈ ແລະ ອົດທົນ, ຢ່າໄປສົນໃຈຫຍັງເນາະ. ເມື່ອຍມື້ນີ້ນອນ, ມື້ອື່ນເຮົາກໍມີແຮງຄືກັນເນາະ. ຝາກໄວ້.